ສະບາຍດີພີ່ນ້ອງ ມື້ນີ້ມາເຮືອນແມ່ພີ່ນ້ອງ ມາເຮືອນແມ່ລະຊິພາມາເບິ່ງບັກແອັບໂປ້ ບັກແອັບໂປ້ກຳລັງເປັນດອກ ໂອ້ຍ ສະອອນພີ່ນ້ອງ ດອກເຕັມຕົ້ນ ຕອນມັນເປັນໝາກຫັ້ນກໍເປັນຕັ້ງແຕ່ລຸ່ມຈົນຮອດປາຍອັນຕົ້ນນີ້ຫັ້ນນະ ດຽວຊິພາໄປເບິ່ງດອກມັນພີ່ນ້ອງ ກຳລັງບານ ພຸ້ນນະພີ່ນ້ອງ ດອກແອັບໂປ້ເດ້ນະ ຢູ່ເຮືອນແມ່ຂ້ອຍຢູ່ໜ້າບ້ານນີ້ນະ ເຫັນບໍ່ ພຸ້ນເຕັມເລີຍພີ່ນ້ອງ ຍາມເປັນໝາກນີ້ກໍ ໝາກເຕັມເບິດນະແຖວນີ້ນະ ມີແຕ່ໜ່ວຍໃຫຍ່ ໃຫຍ່ເດ້ ບັກແອັບໂປ້ກະດີ ເຂົາເຈົ້າຂາຍຢູ່ຕາມຕະຫຼາດຫັ້ນນະ ນີ້ເຫັນບໍ່ພຸ້ນ ນີ້ ມັນມີຫຼາຍຕົ້ນເດ້ຢູ່ເຮືອນນີ້ ດຽວຊິພາໄປເບິ່ງຫຼັງບ້ານພຸ້ນ ບັກຫຼາຍພີ່ນ້ອງ ບັກຫຼາຍຕົ້ນ ແຕ່ວ່າຕົ້ນນີ້ນີ້ເປັນຫຼາຍ ທຸກປີຊິແມ່ນຕົ້ນນີ້ເປັນຫຼາຍກວ່າໝູ່ນະ ເປັນດົກພີ່ນ້ອງ ເວົ້າຊື່ໆຊະ ດົກຂະໜາດລະຕົ້ນນີ້ນະ ພຸ້ນ ບັກແອັບໂປ້ ບ້ານແມ່ຂ້ອຍລະ ຢູ່ເຮືອນຂ້ອຍລະ ເຮືອນແມ່ພຸ້ນ ໂອ້ຍ ພີ່ນ້ອງເອີຍ ເບິ່ງເອົາ ດຽວຊິພາຍ່າງໄປພຸ້ນພີ່ນ້ອງ ພາຍ່າງໄປເບິ່ງ ວ້າ ໂຕເປັນເບິດທຸກຕົ້ນເລີຍ ຕົ້ນປີນີ້ ປີນີ້ເປັນເບິດ ແຕ່ບໍ່ຮູ້ວ່າມັນຊິຈັບບໍ່ນະ ອຸ້ຍ ງ່ານີ້ຄືບໍ່ເປັນ ເປັນຈັກງ່າເນາະ ແອັບໂປ້ ອັນນີ້ແອັບໂປ້ກະລາເດີພີ່ນ້ອງເດີ ອັນນີ້ນະ ອັນນີ້ພັນກະລານີ້ ແອັບໂປ້ພັນກະລາ ຢູ່ງ່ານີ້ຫຼາຍຢູ່ ໂອ້ ຢູ່ປາຍກໍມີຢູ່ຕົ້ນນີ້ນະ ມັນບໍ່ເປັນຫຼາຍພີ່ນ້ອງ ຕົ້ນນີ້ປະມານ 30 ໜ່ວຍນີ້ລະ ປີກາຍນີ້ນະ ແອັບໂປ້ກະລາຕົ້ນນີ້ ນີ້ ບໍ່ເປັນຫຼາຍດອກ ທຸກປີຊິເປັນໜ້ອຍ ໂອ້ ປີກາຍນີ້ເປັນໜ່ວຍດຽວຕົ້ນນີ້ນະ ປີນີ້ໄດ້ດອກເຕັມຕົ້ນເລີຍ ປີກາຍນີ້ເປັນໝາກດຽວຢູ່ນີ້ ໝາກດຽວງອຍເອົາໂປດຢູ່ນີ້ລະ ພຸ້ນ ປີນີ້ ໂອ້ຍ ດອກເຕັມສະພັ່ງໄປເລີຍ ພຸ້ນ ຢູ່ປາຍ ອັນນີ້ກໍ ເອົ້າ ເປັນໜ້ອຍແທ້ປີນີ້ ໂອ້ ປີກາຍນີ້ຈັບເອົາໂປດເອເປະຢູ່ນີ້ປະມານຫ້າຫົກໜ່ວຍພີ່ນ້ອງ ມາລະວ່າຊິເກັບ ຈັບກິນເນາະ ແມ່ວ່າ ແມ່ເກັບໄປໄວ້ຕູ້ເຢັນເບິດລະເດ້ລູກ ເພາະວ່າຕົ້ນນີ້ນະ ນີ້ຂຶ້ນໄປເທິງພຸ້ນ ມີ ນີ້ພີ່ນ້ອງ ແອັບໂປ້ທີ່ເພິ່ນຂາຍ ຊື້ຂາຍຊື້ກິນໃນຕະຫຼາດລະເນຍ ນີ້ນະ ເນາະ ດຽວມັນເປັນໝາກແລ້ວຊິພາມາຖ່າຍໃຫ້ເບິ່ງ ຊິຖ່າຍໃຫ້ເບິ່ງພີ່ນ້ອງ ພີ່ມາເບິ່ງ ພາມາເບິ່ງ ນີ້ ຊິພາມາເບິ່ງອັນນ່າ ກົກແອັບໂປ້ສົ້ມພີ່ນ້ອງ ນະ ໜ່ວຍມັນຍັງເຕັມຕົ້ນຢູ່ນະ ອັນນີ້ແອັບໂປ້ສົ້ມພີ່ນ້ອງ ດອກບໍ່ຫຼາຍປີນີ້ພີ່ນ້ອງ ແຕ່ວ່າປີກາຍນີ້ດອກຫຼາຍ ໝາກຫຼາຍ ເຫັນບໍ່ ໝາກແອັບໂປ້ຍັງຫ້ອຍຕົກລົງແຕ່ແລບຢູ່ນີ້ນະ ມັນກິນບໍ່ໄຫວພີ່ນ້ອງ ກິນບໍ່ໄຫວ ມັນຫຼາຍ ມັນຫຼາຍຕົ້ນຫຼາຍຫຍັງອີ່ຫຼີເດ້ ເຮືອນແມ່ຂ້ອຍນີ້ພຸ້ນນະ ເຫັນບໍ່ ນີ້ ເຫັນບໍ່ ນີ້ ເອີ ນີ້ແອັບໂປ້ປີກາຍນີ້ທີ່ ເອົ້າ ດອກປີນີ້ບໍ່ຫຼາຍພີ່ນ້ອງ ປີນີ້ດອກບໍ່ຫຼາຍ ປີນີ້ ປີກາຍນີ້ພຸ້ນນະ ເຫັນບໍ່ ມັນຢູ່ປາຍພຸ້ນປາຍນີ້ ອັນນີ້ແອັບໂປ້ຂຽວພີ່ນ້ອງ ຕົ້ນນີ້ ຕອນຍັງນ້ອຍນີ້ ໂອ້ຍ ຂ້ອຍຕັດຫຍ້ານີ້ ຕັດແລ້ວຕັດ ຕັດແລ້ວຕັດ ຕັດມັນຂາດອອກ ນີ້ ເອົາໄປເອົາມາໃຫຍ່ພີ່ນ້ອງ ກິນບໍ່ທັນ ຕົ້ນນີ້ກໍໄດ້ນະ ຫ້ອຍຢູ່ເທິງຫັ້ນ ໜ່ວຍເກົ່າມັນ ກິນບໍ່ທັນ ແຕ່ວ່າດອກບໍ່ອອກເດ້ປີນີ້ ມັນເປັນອີ່ຫຍັງເນາະບາດນີ້ ດອກບໍ່ມີ ອ້າ ບໍ່ອອກດອກເລີຍ ຕົ້ນນີ້ເປັນຫຍັງປີນີ້ ບໍ່ມີດອກ ຢາ ມັນຈະໄດ້ກິນນຳເຂົາຢູ່ວ່າຕົ້ນນີ້ປີນີ້ ອັນນີ້ແອັບໂປ້ຂຽວເດີພີ່ນ້ອງເດີ ແອັບໂປ້ຂຽວນະຕົ້ນນີ້ ແຕ່ວ່າປີນີ້ມັນບໍ່ມີດອກ ປີກາຍນີ້ເປັນໝາກຢູ່ ເຫັນບໍ່ ໝາກມັນຢູ່ເທິງນັ້ນນະ ຫ້ອຍຢູ່ນັ້ນ ກິນບໍ່ໄຫວເດ້ ມັນຫຼາຍເດ້ ນີ້ແຫຼະແອັບໂປ້ນະ ມີຈັກຕົ້ນ ແຕ່ວ່າບ້ານແມ່ຂ້ອຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕົ້ນພີ່ນ້ອງ ຫົກຕົ້ນ ແອັບໂປ້ບ້ານແມ່ນີ້ມີຫົກຕົ້ນພີ່ນ້ອງ ກິນຈົນບໍ່ໄຫວ ຍາມປູກບັກພິກບັກແຕງນະ ນ້ອງຂ້ອຍປູກບັກເຂົ້າໂພດສາລີຢູ່ນີ້ເຕັມນີ້ ບັກຖົ່ວຢູ່ໜ້າບ້ານນີ້ອີກ ມາເບິ່ງຍາມຊັມເມີເດີ ພາມາເບິ່ງພີ່ນ້ອງ ບັກແອັບໂປ້ຕົ້ນນັ້ນ ແອັບໂປ້ຂຽວບໍ່ຂຶ້ນຊ້ຳ ບໍ່ເປັນໝາກພີ່ນ້ອງ ນ້ອງຂ້ອຍກໍຊິປູກບັກຖົ່ວຢູ່ໜ້າບ້ານນີ້ແຫຼະ ມີຕົ້ນດຽວນີ້ແຫຼະ ເປັນຕະຫຼອດປີເລີຍ ທຸກປີເປັນຫຼາຍພີ່ນ້ອງ ເປັນຫຼາຍຕົ້ນນີ້ນີ້ ນີ້ ຕົ້ນນີ້ແມ່ນເປັນຫຼາຍທຸກປີພີ່ນ້ອງ ມີແຕ່ຕົ້ນດຽວນີ້ແຫຼະ ຫຼາຍກວ່າໝູ່ທຸກປີເລີຍ ນີ້. ໂອ້ຍ ພີ່ນ້ອງເອີຍ ເອົາ ພຸ້ນ ເຍອະແຍະໄປເບິດ ມີແຕ່ດອກ ພີ່ນ້ອງເອີຍ.